ອັນວ່າແນວໝາກໄມ້ມັນບໍ່ຫຼົ່ນໄກກົກ, ຄຳເວົ້າຄຳນີ້ບໍ່ເກີນຈິງເລີຍທຸກຄົນ. ເມື່ອໝໍລຳມົນທິບກ້າວຂາເຂົ້າມາສະຖານທີ່ແຫ່ງນີ້, ເວທີແຫ່ງນີ້ ເປັນເວທີທີ່ວ່າໝໍລຳມົນທິບຫັ້ນນະ ໄດ້ມາສະແດງເປັນປະຈຳເມື່ອ 10 ກວ່າປີກ່ອນ. ບໍ່ຄິດບໍ່ຝັນເລີຍວ່າ ປັດຈຸບັນນີ້ ເວລານີ້ ລູກຂອງໝໍລຳມົນທິບຈະໄດ້ມາຢືນຢູ່ຈຸດນີ້ເຊັ່ນດຽວກັນເນາະທຸກຄົນ. ຍ້ອນໄປເມື່ອ 10 ກວ່າປີກ່ອນ ສະໄໝທີ່ວ່າໝໍລຳມົນທິບຍັງເປັນນັກຮຽນຢູ່ສູນຟື້ນຟູ ຫຼືວ່າສູນອົງຄະທຽມ. ສະໄໝນັ້ນ ຖ້າຫາກວ່າທາງການເພິ່ນມີການສະເຫຼີມສະຫຼອງວັນຕ່າງໆ ຫຼືວ່າສະຫຼຸບກອງປະຊຸມບໍ ຫຼືວ່າງານອີ່ຫຍັງກໍແລ້ວແຕ່ທີ່ກ່ຽວກັບລະດັບຊາດເນາະ ແລ້ວມີການສະເຫຼີມສະຫຼອງເນາະ ເພິ່ນກໍຈະໃຫ້ພວກເຮົາຫັ້ນນະມາສະແດງສິລະປະຢູ່ສະຖານທີ່ແຫ່ງນີ້ເປັນປະຈຳ. ມີທັງຄົນປົກກະຕິ ແລ້ວກະຄົນພິການນຳ. ໜຶ່ງໃນນັ້ນກໍມີໝໍລຳມົນທິບນຳເນາະທຸກຄົນ. ເອີ້ນໄດ້ວ່າສະໄໝນັ້ນຫັ້ນນະ ໝໍລຳມົນທິບກໍເປັນຄົນໜຶ່ງທີ່ແບບວ່າຕົວແທນຂອງຄົນພິການທາງສາຍຕາກໍວ່າໄດ້ເນາະ ເພາະວ່າໄດ້ມາເກືອບທຸກຄັ້ງເລີຍເນາະ. ແລ້ວກະປີນີ້ຫັ້ນນະທຸກຄົນ ລູກຂອງໝໍລຳມົນທິບເພິ່ນມາໃນນາມຂອງໂຮງຮຽນເດີ ເພາະວ່າເປັນງານແບບວ່າປິດສົກຮຽນ ຫຼືວ່າສະຫຼຸບປີຮຽນຂອງໂຮງຮຽນປາດຖະໜານັ້ນເອງ. ລູກຂອງໝໍລຳມົນທິບເປັນສິລະປະຢູ່ໂຮງຮຽນປາດຖະໜາເດີທຸກຄົນເດີ. ເພິ່ນໄປປະກວດລຳໄດ້ 3 ປີຊ້ອນແລ້ວເນາະ ຂັ້ນເມືອງ ເມືອງໄຊເສດຖາ. ໄດ້ທີໜຶ່ງເທື່ອໜຶ່ງ ໄດ້ທີສອງສອງເທື່ອເດີທຸກຄົນ. ສ່ວນປີນີ້ແມ່ນກໍຄືພິເສດແດ່ເນາະ ເພາະວ່າເພິ່ນປະກວດທັງສອງຢ່າງ ກໍຄືລຳ ແລ້ວກະຟ້ອນ ແລ້ວເພິ່ນກໍໄດ້ຮັບລາງວັນທັງສອງຢ່າງເນາະ. ລຳແມ່ນເພິ່ນໄດ້ທີສອງ ຟ້ອນແມ່ນເພິ່ນໄດ້ທີສາມ. ເພິ່ນກໍເລີຍຂໍຮ້ອງພໍ່ກັບແມ່ວ່າ ໃຫ້ໄປເບິ່ງໄປຊົມ ໄປເປັນກຳລັງໃຈໃຫ້ລູກຄືກັບພໍ່ແມ່ຜູ້ອື່ນໆແດ່ ເພິ່ນວ່າເນາະ. ລູກຄວ້າລາງວັນມາໃຫ້ພໍ່ກັບແມ່ໄດ້ຕັ້ງສອງລາງວັນພຸ້ນນະ ພໍ່ກັບແມ່ບໍ່ໄປບໍ່ໄດ້ໃດເນາະ. ພໍ່ກັບແມ່ກໍເລີຍຕ້ອງໄດ້ໄປນຳເພິ່ນຫັ້ນນະທຸກຄົນ ປີນີ້ເນາະ. ກໍຄືແຕ່ລະປີຫັ້ນນະ ໝໍລຳມົນທິບກັບຜົວບໍ່ໄດ້ໄປ ຄືໄດ້ເວົ້າມາຄລິບກ່ອນໆຫັ້ນແຫຼະເນາະ ເພາະວ່າຢ້ານມັນຫຍຸ້ງຍາກເນາະ ເພາະວ່າຄົນກໍຫຼາຍໆເນາະທຸກຄົນ. ຖ້າວ່າເພິ່ນໄດ້ມາສະແດງ ຫຼືວ່າຮັບໃບຍ້ອງຍໍອີ່ຫຍັງຕ່າງໆ ກໍຈະຝາກນຳສາວຄູມາເນາະ ຈະບໍ່ໄດ້ມານຳເພິ່ນປະມານນີ້ເນາະທຸກຄົນ. ແຕ່ພໍເຮົາມາເທົ່ານັ້ນແຫຼະທຸກຄົນ ບໍ່ໄດ້ຍາກຄືທີ່ເຮົາຄິດເລີຍເນາະ ເພາະວ່າກໍມີຜູ້ຊ່ວຍເຫຼືອເຮົາຢູ່ ເພາະເພິ່ນກໍຮູ້ວ່າເຮົາເປັນພິການຕາເຊັ່ນດຽວກັນເນາະ. ເພິ່ນກໍຈັດທີ່ນັ່ງໃຫ້ເຮົາເປັນລະບົບລະບຽບເນາະທຸກຄົນ. ກໍຄືພໍແຕ່ໄດ້ເຂົ້າມານັ່ງຢູ່ສະຖານທີ່ນີ້ເທົ່ານັ້ນແຫຼະທຸກຄົນ ນ້ຳຕາໝໍລຳມົນທິບໄຫຼອອກມາໂດຍບໍ່ຮູ້ສຶກໂຕເລີຍ ເພາະວ່າຄິດເຫັນພາບບັນຍາກາດເກົ່າໆ ສະໄໝທີ່ວ່າໂຕເອງໄດ້ມາກຽມ ໄດ້ມາສະແດງ ໄດ້ມາຢືນຢູ່ເວທີແຫ່ງນີ້ຫັ້ນນະທຸກຄົນເນາະ. ແລ້ວມື້ນີ້ຫັ້ນນະ ເປັນມື້ຂອງລູກເຮົາປະມານນີ້ ແບບຍ້ອນກັບໄປກັບມາ ມັນຄ້າຍໆຄືຄວາມຝັນເລີຍ. ບໍ່ຄິດບໍ່ຝັນເນາະວ່າໝໍລຳມົນທິບຫັ້ນນະ ຈະມີຄອບຄົວທີ່ອົບອຸ່ນປານນີ້ ແລ້ວກະຈະມີລູກທີ່ວ່າມີຄວາມສາມາດແບບວ່າບໍ່ຖິ້ມສາຍເລືອດຫັ້ນນະທຸກຄົນເນາະ. ກໍຄືແບບພູມໃຈທີ່ສຸດເລີຍເນາະ. ເຖິງແມ່ນວ່າເຮົາຈະເປັນພິການ ແຕ່ວ່າເຮົາກໍຍັງໄດ້ຮັບໃຊ້ຊາດ ຮັບໃຊ້ສັງຄົມໃນບາງສິ່ງບາງຢ່າງເນາະທຸກຄົນ. ກໍຄືແບບພູມໃຈຢູ່ເນາະ ແລ້ວກະໝໍລຳມົນທິບກະແບບຢາກໃຫ້ລູກຂອງໝໍລຳມົນທິບຫັ້ນນະ ກ້າວຍິ່ງໆຂຶ້ນໄປກວ່ານີ້ອີກເນາະ, ຮັບໃຊ້ໂຮງຮຽນແລ້ວ ແລ້ວກໍຢາກໃຫ້ເພິ່ນໄດ້ຮັບໃຊ້ຊາດ ຮັບໃຊ້ສັງຄົມຕໍ່ໄປ ແລ້ວກໍລະດັບສາກົນຍິ່ງໆຂຶ້ນໄປນັ້ນເອງເນາະທຸກຄົນ. ແລ້ວກໍໝໍລຳມົນທິບກໍຂໍຂອບໃຈທາງໂຮງຮຽນເດີ ທີ່ໃຫ້ໂອກາດລູກຂອງໝໍລຳມົນທິບເນາະ, ແລ້ວກໍຂອບໃຈລູກທີ່ວ່າມີຄວາມຕັ້ງໃຈ ມີຄວາມສາມາດທີ່ວ່າບໍ່ຖິ້ມສາຍເລືອດເນາະທຸກຄົນ. ແລ້ວກໍອີກຢ່າງກໍຄືແບບ ໝໍລຳມົນທິບຫັ້ນນະ ເຖິງຈະເບິ່ງບໍ່ເຫັນເພິ່ນ ແຕ່ກໍມີຄວາມຮູ້ສຶກໄດ້ເນາະວ່າລູກຂອງໝໍລຳມົນທິບກໍເກັ່ງຫຼາຍ ແລ້ວກໍແບບວ່າມີຄວາມຕັ້ງໃຈຫຼາຍປະມານນີ້. ກໍຄືບັນຍາກາດໂດຍລວມກໍຈະເປັນປະມານນີ້ທຸກຄົນ. ເພິ່ນກໍຈະມີການສະແດງສິລະປະຕ່າງໆ ນັບຕັ້ງແຕ່ນັກຮຽນອະນຸບານ 1 ຈົນຮອດ ມ.7 ເລີຍເນາະ. ແຕ່ວ່າໝໍລຳມົນທິບບໍ່ຮູ້ວ່າຜົວຂອງໝໍລຳມົນທິບຫັ້ນນະ ຖ່າຍໄດ້ສ່ຳໃດເນາະ ເພາະວ່າຢູ່ຄົນລະບ່ອນ ຊື້ປີ້ບໍ່ທັນເນາະທຸກຄົນ. ໝໍລຳມົນທິບກັບລູກສາວຫຼ້ານີ້ແມ່ນນັ່ງຢູ່ທາງລຸ່ມ ສ່ວນຜົວຫັ້ນແມ່ນຂຶ້ນໄປຊັ້ນ 3 ເນາະ ເພາະວ່າເຂົາເຈົ້າຈະໃຫ້ເບິ່ງຟຣີຢູ່ຊັ້ນ 2 ກັບຊັ້ນ 3 ເນາະ ກໍຄືຄົນເຕັມແໜ້ນເລີຍເນາະ. ກໍຄື ໂຮງຮຽນນີ້ນະທຸກຄົນ ໝໍນ້ອງມົນທິບມັກແຮງຫຼາຍເນາະ ໂດຍສະເພາະແມ່ນກ່ຽວກັບການຮຽນການສອນຂອງເພິ່ນ ແລ້ວກະລະບຽບວິໄນຂອງເພິ່ນເນາະ ອາຫານການກິນກະສົດໃໝ່ຕະຫຼອດ ອີ່ຫຍັງປະມານນີ້ເນາະທຸກຄົນ. ແລ້ວກະເລື່ອງດ້ານສິລະປະວັນນະຄະດີບໍ ຫຼືວ່າເລື່ອງການເຂົ້າສັງຄົມ ທັກສະອີ່ຫຍັງຕ່າງໆ ຄວາມສາມາດຕ່າງໆເນາະ ແມ່ນເພິ່ນສາມາດແບບວ່າສອນໄດ້ດີທີ່ສຸດເລີຍເນາະ. ເພາະວ່າໝໍນ້ອງມົນທິບກໍເປັນຄົນໜຶ່ງທີ່ແບບວ່າເລືອກໂຮງຮຽນມາຫຼາຍແລ້ວເນາະ ໃນທີ່ສຸດກໍມາຈົບຢູ່ໂຮງຮຽນນີ້ແຫຼະທຸກຄົນ. ແຕ່ວ່າກ່ອນທີ່ເຮົາຈະໄດ້ເຂົ້າກໍບໍ່ແມ່ນເລື່ອງງ່າຍເລີຍເນາະທຸກຄົນ ກໍຄືຕ້ອງໄດ້ໄປເສັງເຂົ້ານັ້ນເອງ. ຖ້າວ່າເຮົາເສັງບໍ່ໄດ້ເກນຂອງເພິ່ນ ເພິ່ນກໍຈະບໍ່ໄດ້ຮັບເຮົາເຂົ້າເດີ້ ເຖິງແມ່ນເຮົາຈະມີເງິນຫຼາຍສ່ຳໃດກໍຢ່າເນາະທຸກຄົນ. ກໍຄືເພິ່ນຈະເອົາຄວາມສາມາດຂອງນັກຮຽນລ້ວນໆເນາະ ກໍຄືເພິ່ນບໍ່ໄດ້ຮັບນັກຮຽນໂລເລຫັ້ນນະເນາະທຸກຄົນ. ເອົາງ່າຍໆກໍຄືເພິ່ນແບບເອົາແຕ່ຜູ້ມີຄຸນນະພາບວ່າຊັ້ນຊະເນາະທຸກຄົນ. ກໍຄືບັນຍາກາດມື້ນີ້ ໝໍນ້ອງມົນທິບຮູ້ສຶກອົບອຸ່ນ ແລ້ວກໍມີຄວາມສຸກຫຼາຍເນາະ ແລ້ວກໍແບບວ່າຄືໝໍນ້ອງມົນທິບເວົ້າຫັ້ນແຫຼະ ຄ້າຍໆຄືກັບຄວາມຝັນເລີຍ. ຍ້ອນໄປຕອນ 10 ປີກ່ອນເນາະ ເກືອບ 20 ປີແລ້ວ ບໍ່ຄິດວ່າລູກຕົວເອງຈະໄດ້ເປັນແບບນີ້ຫັ້ນນະເນາະ. ດີແຕ່ເພິ່ນບໍ່ຖິ້ມສາຍເລືອດເນາະທຸກຄົນ. ແລ້ວກໍດີອີກຢ່າງໜຶ່ງກໍຄື ເພິ່ນບໍ່ໄດ້ສາຍເລືອດທີ່ວ່າເປັນພິການຕາຄືເຮົາເນາະ ເພິ່ນເປັນຄົນປົກກະຕິເລີຍເດີທຸກຄົນເດີເນາະ. ແຕ່ວ່າເພິ່ນສາມາດໄດ້ສາຍເລືອດທີ່ວ່າແບບມີຄວາມສາມາດ ຄວາມກ້າຫານອີ່ຫຍັງປະມານນີ້ຫັ້ນນະເນາະທຸກຄົນ. ໂຕນີ້ແມ່ນໝໍນ້ອງມົນທິບໂຄດປະທັບໃຈເລີຍ. ຕໍ່ໄປຂໍຂອບໃຈໂຮງຮຽນເດີທີ່ໃຫ້ໂອກາດລູກເນາະ ແລ້ວກະຂໍໃຫ້ລູກຂອງແມ່ຈົ່ງຈະເລີນຍິ່ງໆຂຶ້ນໄປເດີ. ຂໍໃຫ້ມີຄົນຮັກຄົນເມດຕາຫຼາຍໆ ແລ້ວກໍເປັນກຳລັງໃຈໃຫ້ຫຼາຍໆເນາະ. ແລ້ວກໍສຸດທ້າຍນີ້ ໝໍນ້ອງມົນທິບຂອບໃຈທຸກຄົນເດີ ທີ່ເປັນກຳລັງໃຈໃຫ້ຄອບຄົວຂອງພວກເຮົາສະເໝີມາເນາະ. ໝໍນ້ອງມົນທິບຢາກໃຫ້ຄອບຄົວຂອງໝໍນ້ອງມົນທິບເປັນຄອບຄົວໂຕແບບໂຕຢ່າງ ຫຼືວ່າເປັນແຮງບັນດານໃຈໃຫ້ກັບສັງຄົມຫຼາຍໆຄົນທີ່ກຳລັງທໍ້ແທ້ຢູ່ເນາະ. ໃຫ້ທຸກຄົນລຸກຂຶ້ນສູ້ເດີ. ຖ້າຜູ້ໃດທີ່ວ່າກຳລັງທໍ້ແທ້ຢູ່ເນາະ ໃຫ້ເບິ່ງຄອບຄົວໝໍນ້ອງມົນທິບເປັນຕົວຢ່າງເນາະ. ເຖິງຈະຫຍຸ້ງຍາກລຳບາກພຽງໃດ ພວກເຮົາກໍສູ້ເນາະທຸກຄົນ ເພື່ອວ່າອະນາຄົດລູກຂອງເຮົາຈະກ້າວໜ້າຍິ່ງໆຂຶ້ນໄປເນາະ. ຢ່າຫ້ວນຍ້ອນຕາວມາ ແມ່ພອນ. ສາທຸເດີ ສິ່ງບໍ່ດີທັງຫຼາຍ ໃຫ້ໄຫຼໄປນຳແຄມນ້ຳແຄມທ່າ. ສາທຸ. ເຮົາປາດຖະໜາຂໍຮັກສາບຸນທີ່ພາພອນ ຜູ້ໄຊຍະໄປດົນແສນດົນ ຝາກທຸກໆຄົນຈົ່ງຊ່ວຍຮັກສາ ພ້ອມກັນເສີມສົ່ງ ສ້າງຄວາມໝັ້ນຄົງສືບຕໍ່ໃຫ້ມາ ໃຫ້ເປັນພາບບຸນອັນແສນລ້ຳຄ່າ ຜູ້ເປັນໄຊຍະໄປດົນແສນດົນ ເຂົ້າມາລະເດີທຸກຄົນ ຢ່າລືມທີ່ພາພອນ ແຂວງໄຊຍະ ບຸນ. ໄດ້ເຫັນ